ທັກທາຍສະບາຍດີເນາະ ທັກທາຍສະບາຍດີເນາະ. ມື້ນີ້ບ່າວທອງມາຊ່ວຍອັນນ່າ ນ້າເຂີຍເນາະ ອັນນ່າ ປຸກເຂົ້າ ບໍ່ແມ່ນນະ ອັນນ່າ ປຸກເສົາເຮືອນເນາະ. ມາເບິ່ງບັນຍາກາດນຳກັນເນາະ ວ່າເປັນແນວໃດ. ປຸກຊ່ວຍເນາະ ເອົາແຮງເນາະ. ນີ້ ຕອນນີ້ມັນກຳລັງເອົາເສົາລົງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ທັງໝົດແມ່ນ 12 ເສົາເນາະ. ເອົາລົດ ຊື້ເສົາສຳເລັດຮູບເນາະ ມາຍົກໃສ່ເລີຍ. ໃສ່ສຳເລັດແລ້ວສີ່ເສົາເນາະ ມີແຕ່ອ້າຍນ້ອງ ໝູ່ຄູ່ທີ່ຮັກແພງເນາະ ມາຊ່ວຍ. ດິນເຂດບ້ານໃໝ່ເນາະ. ຍັງແຕ່ຂອງແອັດເນາະ ຍັງບໍ່ໄດ້ມີເຮືອນມີຊານນຳຄົນອື່ນເນາະ ກຳລັງຜ່ອນດິນຄືກັນເນາະ ພີ່ນ້ອງເນາະ. ອັນນີ້ເປັນເຖົ້າແກ່ນາຍໂຮມເນາະ ເພິ່ນມາປຸກເສົາ ແລ້ວເພິ່ນກະຊິມາເປັນໝໍຂວັນໃຫ້ເນາະ. ມື້ນີ້ຊິໝົດມື້ເລີຍເນາະ ເອົາເສົາຂຶ້ນຮຽບຮ້ອຍແລ້ວ ຊິໄດ້ເທສົມປູນ ແລ້ວກໍເທໃສ່ເສົາເລີຍເນາະ. ດຽວມາເບິ່ງຕອນເທອີກເທື່ອໜຶ່ງເນາະ. ຕອນນີ້ແມ່ນເຮົາເອົາເສົາລົງສຳເລັດແລ້ວເນາະ ຍັງອີກຂັ້ນຕອນໜຶ່ງແມ່ນຊິໄດ້ເອົາປູນລົງເສົາເນາະ. ຕອນນີ້ກະເວລາ 9 ໂມງແລ້ວເນາະ ສຳເລັດ ກຳລັງເອົາປະສົມປູນເນາະ ກຳລັງປະສົມປູນ ເທໃສ່ເສົາແຕ່ລະເສົາ. ໃສ່ເລື່ອມຊື່ໆ ບໍ່ແມ່ນຄຳ ໃສ່ເລື່ອມຊື່. ຕິດຕາມວ່າຊິແລ້ວປະມານຈັກໂມງເນາະ. ບໍ່ແມ່ນ ໄປປັ່ນ. ອັນນີ້ປັ່ນເຂົ້າເຊົ້າເນາະ ເພື່ອເອົາແຮງໄປຂຶ້ນອັນນ່າເສົາອີກ. ຕອນນີ້ກຳລັງເອົາປູນເຂົ້າເທໃສ່ເສົາເນາະ. ຄວາມສາມັກຄີປອງດອງ ຊ່ວຍກັນ ອ້າຍນ້ອງພີ່ນ້ອງ ໝູ່ເພື່ອນມິດສະຫາຍ. ແຕ່ວ່າແອັດນີ້ກະເມື່ອຍພໍສົມຄວນ ບໍ່ໄດ້ເຮັດວຽກແນວນີ້ດົນແລ້ວ. ຍັງຊິປັບອີກສອງເສົາ ສາມເສົາເນາະ. ມີຂອງແກ້ມໄວ້ພ້ອມນີ້. ເຮັດວຽກໄປພ້ອມ ແກ້ມໄປພ້ອມເດີ.